ໂຮງໝໍແຂວງຄຳມ່ວນສ້າງຕັ້ງຂຶ້ນໃນປີ 1924 ມີເນື້ອທີ່ທັງໝົດ 30,000 ກວ່າຕາແມັດ. ໃນເບື້ອງຕົ້ນມີອາຄານແປດຫຼັງ, ມີ 50 ຕຽງ. ມາຮອດປີ 1956 ໄດ້ຮັບການຊ່ວຍເຫຼືອດ້ານວິຊາການຈາກປະເທດຟີລິບປິນ ແລະ ໃນປີ 1965 ໄດ້ຮັບການຊ່ວຍສ້າງອາຄານໜຶ່ງຫຼັງຈາກປະເທດອັງກິດ. ພາຍຫຼັງປະເທດຊາດໄດ້ຮັບເອກະລາດຈົນມາເຖິງປັດຈຸບັນ, ປະກອບມີ 25 ອາຄານ, ລວມທັງຕຶກສົງ ແລະ ຕຶກພິເສດຂອງພາກເອກະຊົນ, ປະກອບມີຕຽງນອນ 150 ຕຽງ, ຕຶກພະສົງມີ 22 ຕຽງ, ຫ້ອງນອນພິເສດຂອງພາກເອກະຊົນມີ 40 ຕຽງ, ລວມທັງໝົດ 212 ຕຽງ. ທ່ານ ດຣ. ຄຳໄຕ ພົມມະຈັນ ຜູ້ອຳນວຍການໂຮງໝໍແຂວງຄຳມ່ວນ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ, ໂຮງໝໍແຂວງຄຳມ່ວນກໍເປັນໂຮງໝໍໜຶ່ງທີ່ຮັບຄົນເຈັບຈາກໂຮງໝໍເມືອງພາຍໃນແຂວງ ນຳສົ່ງມາປິ່ນປົວ ແລະ ພໍ່ແມ່ປະຊາຊົນ ລວມເຖິງຄົນຕ່າງປະເທດທີ່ອາໄສຢູ່ພາຍໃນແຂວງຄຳມ່ວນ. ກະໂດຍພື້ນຖານແລ້ວ ການຜ່າຕັດ ຫຼືວ່າອີ່ຫຍັງຕ່າງໆນີ້ ໂຮງໝໍຂອງພວກເຮົາກະມີຄວາມສາມາດ ຄ່ອນຂ້າງກວ້າງຂວາງຢູ່ເນາະ, ໂດຍສະເພາະແມ່ນທາງດ້ານຊັບພະຍາກອນມະນຸດນີ້ ພວກເຮົາກໍມີຊ່ຽວຊານຈຳນວນຫຼາຍເນາະ ແລະກະມີຫຼາຍຂະແໜງການທີ່ສາມາດເຮັດໄດ້ເນາະ. ຍົກຕົວຢ່າງຄືການຜ່າຕັດກະດູກເນາະ, ເຊິ່ງວ່າພວກເຮົາກໍໄດ້ມີການຮ່ວມມືກັບເຢຍລະມັນ ກັບຝຣັ່ງ ແລະກະພັດທະນາໃນການຜ່າຕັດກະດູກນີ້ ເຮົາສາມາດໃຊ້ໄດ້ຫຼາຍຢ່າງເນາະ, ເຊັ່ນວ່າກະທົບຫົວເນາະ, ຜ່າຕັດເລືອດຄ້າງໃນສະໝອງ ເຮົາກໍສາມາດຜ່າຕັດໄດ້ເນາະ, ຫຼືວ່າກະດູກສັນຫຼັງຫັກ ເຮົາກໍສາມາດໃສ່ເຫຼັກໄດ້, ຂາຫັກບໍ່ ອີ່ຫຍັງຕ່າງໆ ໂດຍພື້ນຖານແລ້ວກໍສາມາດເຮັດໄດ້ຫຼາຍຢ່າງເນາະ. ຄືປັດຈຸບັນນີ້ກໍໂດຍໄດ້ຮັບການສະໜັບສະໜູນທາງດ້ານເຄື່ອງໄມ້ເຄື່ອງມືຕ່າງໆເນາະ, ໂດຍສະເພາະແມ່ນໃນ 2 ປີທີ່ຜ່ານມາທີ່ໄດ້ຮັບການຊ່ວຍເຫຼືອຈາກໂຄງການ One Man and River ຂອງທ່ານ ໂທໂນ ພາຄິນ ທີ່ໄດ້ຊື້ເຄື່ອງອຸປະກອນທີ່ທັນສະໄໝໃຫ້ໂຮງໝໍເຮົານີ້ເນາະ ໃນຈຳນວນ 29 ກວ່າລ້ານບາດຫັ້ນເນາະ. ໂດຍສະເພາະແມ່ນເຮົາກໍໄດ້ຊື້ເຄື່ອງມືຜ່າຕັດກະໂຫຼກຫົວທີ່ທັນສະໄໝໃຫ້ ແລ້ວກະເຄື່ອງສ່ອງກະເພາະເນາະ ທີ່ກໍຄືຕຶກທີ່ຢູ່ນີ້ແຫຼະ ຕຶກສີເຫຼືອງນີ້ເນາະ. ອັນນັ້ນເຮົາ ປັດຈຸບັນນີ້ເຮົາກໍສາມາດສ່ອງກະເພາະເພື່ອເບິ່ງ ກວດເບິ່ງລຳໄສ້ ເບິ່ງກະເພາະ ເບິ່ງຫຍັງທາງໃນຫັ້ນໄດ້ເນາະ ແລະ ເຮົາກໍສາມາດກວດເອໂກຫົວໃຈເນາະ ຫຼືວ່າເອໂກດອບແປລ ແມ່ນຫຍັງ ເບິ່ງຫົວໃຈ ເບິ່ງເອໂກສີ່ມິຕິ ແມ່ນຫຍັງຕ່າງໆເນາະ ແລ້ວກໍສາມາດບົ່ງມະຕິໄດ້ ທີ່ວ່າຄ່ອນຂ້າງຊັດເຈນເນາະ. ພວກເຮົາກໍມີເຄື່ອງມືທັນສະໄໝຫຼາຍຢ່າງ ເຊັ່ນວ່າ CT ສະແກນ ບໍ່ຫຍັງຕ່າງໆ ຫຼືວ່າວິເຄາະ ທາງດ້ານວິເຄາະຂອງພວກເຮົາເນາະ ກໍຖືວ່າໄດ້ຮັບຮອງຄຸນນະພາບທາງດ້ານວິເຄາະ ທາງດ້ານເຮມາໂຕໂລຊີ ຫຼືວ່າທາງດ້ານຊີມິໂອໂລຊີ ແມ່ນຫຍັງຕ່າງໆນີ້ ກໍຫຼາຍປີຊ້ອນຢູ່ເນາະ 3-4 ປີຊ້ອນ ຈາກອົງການອະນາໄມໂລກ. ສຳລັບແຜນການໃນຕໍ່ໜ້າ ຈະປັບປຸງລະບົບບໍລິຫານການຄຸ້ມຄອງ ເປັນຕົ້ນໃຫ້ມີລະບົບສາງລວມ ແລະ ສາງຍ່ອຍ, ທຸກຢ່າງຕ້ອງໂປ່ງໃສ, ກວດສອບໄດ້, ຫາທາງເພີ່ມລາຍຮັບ ແລະ ຫຼຸດຜ່ອນລາຍຈ່າຍທີ່ບໍ່ຈຳເປັນຮີບດ່ວນລົງ, ເພື່ອເພີ່ມຄຸນນະພາບການບໍລິການໃຫ້ວ່ອງໄວ ແລະ ມີປະສິດທິພາບສູງຂຶ້ນ ເຊັ່ນ ຈະຕິດຕັ້ງລະບົບ EMR ລິ້ງຫາຕຶກຕ່າງໆພາຍໃນໂຮງໝໍ ເພື່ອຫຼຸດຜ່ອນການໃຊ້ເຈ້ຍລົງ, ຕິດຕັ້ງລະບົບໂທລະສັບພາຍໃນສາມເລກໝາຍ ເພື່ອການສື່ສານທີ່ງ່າຍ ແລະ ສະດວກ, ສ້າງຕັ້ງໜ່ວຍງານບໍລິການສົ່ງຄົນເຈັບພາຍໃນໂຮງໝໍ ໂດຍໃຊ້ພາຫະນະລົດໄຟຟ້ານ້ອຍ, ສ້າງຕັ້ງໜ່ວຍງານແພດເຄື່ອນທີ່ ໄປກວດສຸຂະພາບປະຈຳປີໃຫ້ພະນັກງານກຳມະກອນຕາມໂຮງຈັກໂຮງງານຕ່າງໆ ເພື່ອຫາລາຍໄດ້ເພີ່ມ ມາຊົດເຊີຍການຂາດດຸນດ້ານງົບປະມານຈາກການປິ່ນປົວຄົນເຈັບທີ່ໃຊ້ປະກັນສັງຄົມພາກປະຊາຊົນ ຫຼື ກປສ, ປັບປຸງພື້ນຖານໂຄງລ່າງໃຫ້ພຽງພໍ, ທັນສະໄໝ ແລະ ໄດ້ຮັບມາດຕະຖານເທື່ອລະກ້າວ. ຄາດວ່າໃນປີໜ້າ ປີ 2026 ຈະໄດ້ເລີ່ມລົງມືກໍ່ສ້າງອາຄານສຸກເສີນ, ICU ແລະ ກວດເຂດນອກຫຼັງໃໝ່. ທ່ານ ຄຳໄຕ ພົມມະຈັນ ຍັງໃຫ້ຮູ້ຕື່ມວ່າ ການກໍ່ສ້າງຊັບພະຍາກອນມະນຸດ ໂດຍໄດ້ສົ່ງພະນັກງານໄປຝຶກອົບຮົມລົງເລິກສະເພາະທາງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວຕື່ມອີກ ເພື່ອໃຫ້ຮູ້ນຳໃຊ້ເຕັກນິກໃໝ່ ແລະ ເຄື່ອງມືທັນສະໄໝ. ປັດຈຸບັນກຽມຫັນໂຮງໝໍເປັນຫົວໜ່ວຍວິຊາການເປັນເຈົ້າຕົນເອງ, ເຊິ່ງຢູ່ໃນຂະບວນການສະເໜີເຈົ້າແຂວງ ເພື່ອແຕ່ງຕັ້ງຄະນະກຳມະການຄຸ້ມຄອງການຫັນໂຮງໝໍກຸ້ມຕົນເອງຂັ້ນແຂວງ ແລະ ເຮັດບົດວິພາກເພື່ອນຳສະເໜີກະຊວງພາຍໃນ, ພ້ອມທັງສະເໜີລັດຖະບານອະນຸຍາດໃນຂັ້ນຕອນຕໍ່ໄປ.